ກະສະຫຼັກເສົາເລີຍນະ. ເບິ່ງ ເບິ່ງຄັກໆເລີຍ. ເອົາຕົ້ນເສົາ ກົກເສົານີ້ ມາແກະສະຫຼັກເປັນຮູບງູເລີຍ. ນີ້ ເຊິ່ງເຜົ່ານີ້ນີ້ ຖ້າໃຫ້ເດົານີ້ ມັນໜ້າຈະເປັນກ່ຽວກັບສາສະໜາຂອງເຂົາເຈົ້າເນາະ ວັດທະນະທຳຂອງເຂົາເຈົ້າ. ຖ້າເບິ່ງຈາກການຕົກແຕ່ງອ້ອມເຮືອນເຂົາເຈົ້ານີ້ນະ ນີ້ ມີແຕ່ງູ ເຊິ່ງບອກເລີຍວ່າ ໃຜບໍ່ເຄີຍເຫັນ ມາເຫັນນີ້ແບບເປັນຫຼອນໆນະ. ນີ້ຈະແມ່ນຫ້ອງທາງໃນເນາະ ມັນຈະເປັນຫ້ອງນອນນີ້. ເພດານເນາະ ຄືເຮືອນຊະໄດ ເຂົາເຈົ້າຈະເອົາເປັນຝາກະແຕະໄມ້ເນາະ ເປັນເຮັດມຸງຫຼັງຄາ ມຸງຫຼັງຄາດ້ວຍຝາກະແຕະເນາະ.